ສະບາຍດີພີ່ນ້ອງໝົດສຸຂູສຸຄົນເດີຈ້າ. ຄລິບນີ້ກໍຊິ ອົ້ນຊິມາເປັນອັນນະ ອີ່ຫຍັງເກາະ ຊ່າງເສີມສວຍເນາະພີ່ນ້ອງເນາະ ໃຫ້ແມ່ນ້ອຍເດີພີ່ນ້ອງເດີ. ແລ້ວກໍຂອບອົກຂອບໃຈອັນຜູ້ໃຫຍ່ໃຈດີເພິ່ນຫຼາຍໆ ພີ່ນ້ອງ ທີ່ເພິ່ນອຸດໜູນ. ປ້າ ແມ່ນໃຜສັ່ງນະຫຼາຍແທ້? ຖາມຜູ້ເຖົ້າວັນພີ່ນ້ອງ ໄປສົ່ງອໍເດີແຫຼະ ອໍເດີເພິ່ນພີ່ນ້ອງເອີຍ. ສັ່ງເປັດສັ່ງ ແລ້ວກໍມີເຈ້ຂາວນຳບໍ່ ສັ່ງນຳເພິ່ນພີ່ນ້ອງ. ຂ້ອຍຊິມາເປັນຊ່າງເສີມສວຍໃຫ້ອັນແມ່ເຖົ້ານ້ອຍ ມື້ນີ້ຫາຊິສະຫົວໃຫ້ລາວພີ່ນ້ອງເອີຍ. ດຽວເບິ່ງຄລິບ ກໍຂອບອົກຂອບໃຈເອື້ອຍເພິ່ນນຳພີ່ນ້ອງເນາະ ເອື້ອຍເພິ່ນໂອນເງິນມາໃຫ້ ສ່ວນທີ່ເຫຼືອຫັ້ນແຫຼະ ເຫຼືອຢູ່ 330 ບາດເນາະພີ່ນ້ອງເນາະ ກໍເລີຍໃຫ້ 30 ບາດເປັນຄ່າໂອນເນາະພີ່ນ້ອງເນາະ ຫັກຄ່າໂອນ ແລ້ວກໍມາອຸດໜູນກັນບັດນີ້ 300 ຄົນລະ 100 ພີ່ນ້ອງ. ພໍ່ເຖົ້າວັນ 100 ແມ່ເຖົ້ານ້ອຍ 100 ອົ້ນ 100. ບັດນີ້ອົ້ນກໍເລີຍ ພໍ່ເຖົ້າວັນນະ ເພິ່ນຍັງຄ້າງຢູ່ສອງໄມ້ ອົ້ນວ່າບໍ່ເປັນຫຍັງ ສອງໄມ້ຫາ ດຽວເອົາໄວ້ໃຫ້ອົ້ນ ອົ້ນວ່າ ເຜັດລະເອົານ້ຳເດີເຮີ້ຍ ເອົານ້ຳໃຫ້ມັນກິນກ່ອນ. ເອົາລະ ສາວນ້ອຍຄືນານມາແທ້. ໂອ້ ຊິສະຢູ່ບໍ່ຫົວນີ້ເນາະ. ໃຫ້ອົ້ນສະຫົວໃຫ້ພີ່ນ້ອງ ບໍ່ຍາກ ຂ້ອຍຊິມາເປັນຊ່າງເສີມສວຍໃຫ້ເອງ ຂ້ອຍວ່າ. ຂາຍເຄື່ອງຢູ່ຮ້ານນີ້ນະ ນ້ອງທອງ ແລ້ວກໍອົ້ນ ອອໂຕ້ຢູ່ນຳກັນ. ໃສ່ເສື້ອເຜັດແລ້ວນະ. ອັນນີ້ເຜັດລະ ໂອ້ ເຜັດລະ ກິນໝີ່ເຜັດແຮງພີ່ນ້ອງ. ເປັນຈັ່ງໃດ? ເຜັດ ເຜັດ. ຂຶ້ນໄປ ເອົ້າ ຂຶ້ນໄປ ຢາກໃຫ້ຫຼິ້ນນຳອ້າຍ. ສະບາຍດີນະລູກ. ສະບາຍດີ ປ້າເອີຍ. ຊິເປັນຊ່າງເສີມສວຍແມ່ເຖົ້ານ້ອຍ ພີ່ນ້ອງ. ສະຫົວໃຫ້ຂ້ອຍພີ່ນ້ອງ. ສະບາຍດີພີ່ນ້ອງທຸກຄົນ. ຊາດແບັດໄວ້ກ່ອນ. ວຽກຍາມເນາະ ອີກຢ່າງແມ່ມັນເຮັດໄປໂລດ ໂຄດຈະເອົານ້ຳເຂົ້າຫູ. ໃຫ້ອົ້ນນ້ອຍ ອັນນັ້ນໃຫ້ພີ່ນ້ອງ ເປັນເສີມສວຍໃຫ້. ຜົມບໍ່ໄດ້ຂຶ້ນຂີ້ດິນບໍ່ເຮີ້ຍ? ບໍ່ ຜົມຍັງສັ້ນ ຄັນເລີຍ. ເຮົາບໍ່ໄດ້ມີເລັບ ແກະມາທອງ ເອົາຊອງໜຶ່ງຄົນເລີຍ. ມີເລັບຢູ່ບໍ່ແລະ? ບໍ່ມີ ເລີຍ. ເອີຍ ບໍ່ມີເລັບ ອີທອງມາກວດໆໃຫ້ແດ່ຊະ. ເຮົາບໍ່ມີເລັບ. ລ້າງມືວ່າຍອງເດ້ທອງ. ພໍ່ມາ ມາ. ເຮັດແນວນີ້ແຫຼະ ແຮງແລ້ວເດ້. ມັນມີເລັບຄືຂາດນະ. ຍັບຂຶ້ນອີກກໍໄດ້ເຈົ້າຫາ. ນີ້ບໍ່? ຕູ້ຂຶ້ນອີກ. ເອົາຕັ້ງມາກຸໄກ່ນະ ນີ້ ນີ້. ມີບໍ່ປີ້ງໄກ່ນະ? ມີ ທອດ ທອດກໍມີ ປີ້ງ ຂາຍແດ່ເຮົາເອີຍ. ບອນເອົາ 10 ພັນ ຕັ້ງມາໃຫ້ແດ່ລູກ. ເອົາຕັ້ງມາໃຫ້ ເຂົາຂາຍກໍໄດ້. ໄປກອດໄມ້ໃສ່ ໄມ້ 10 ພັນ ແຊບໄດ໋. ລອງຊິມເບິ່ງແມ້. ເອົາຂີງເອົາຜັກໃຫ້ລາວແດ່ເດີ ທອງເດີ. ມີໝູສຸກ ຊື້ມາໃສ່ໂລດເນາະ ຜັກກະຫຼັ່ງ. ໂອ້ຍ ຊື້ມາໃສ່. ເອົາ ລ້າງອອກ ລ້າງອອກກັນ. ໂອເຄ ໂອເຄ ຂອບໃຈ. ບໍ່ເປັນແລ້ວ ມີແຕ່ວ່າເອົາອັນໃໝ່ມາໂລດ ຊອງໃໝ່ມາໃສ່ໂລດ. ເອົາອັນນັ້ນເຮັດ ເຮົາເຮັດໃຫ້ ຈັກຊະຢູ່ນັ້ນແຫຼະ ເຮັດໃຫ້ ບໍ່ໄດ້ຍາກ. ປ່ຽນກັນເນາະ. ລູກຄ້າບໍ່ມີ ໂອ້ຍ ສະຜົມ ຄັນຫົວແຮງເນາະ ເປັນຈັ່ງໃດ. ສະກັນນະ ເຮົາຊິສະເອງນັ້ນນະ. ເອົາດຽວນະ ສະເອງ. ຜູ້ເຫັນມັນຈວດ ຈວດ ຈວດ ມັນຊິເຫັນວ່າວິທີສະຂອງຜູ້ເປັນ ເປັນສະ ເປັນສະ. ໃສ່ຖົງໃຫ້ລາວໂລດຄ່ະ. ລົງໃຫ້ກໍໄດ້ເດີ. ແລ້ວຄັກແລ້ວຕິ ຜູ້ແບ່ງຖົງນະ. ໄວນະທອງເອີຍ ຂາຍເຄື່ອງນະ ທອນບໍ່ເງິນນະ? ບໍ່ດີ ອ້າວ ເອື້ອມອີກ. ມີໄຂ່ກອງ ຂອງໂຕໜ່ວຍ 30. ຖືໄວ້ ໃຫ້ບັກບອນຖືໄວ້ ໃຫ້ບັກບອນຖືໄວ້. ເລັບຍາວເດ້ເນາະ ແຮງກວ່າເລັບຍາວ. ພີ່ນ້ອງຢູ່ແຕ່ເກົ່າເອງ. ເລັບມັນບໍ່ມີ ໂອ້ ເລັບບໍ່ມີ. ເອົາໃສ່ເຂົ້າຫູໄປລະ. ອັນນັ້ນແຫຼະ ເອີ ນັ້ນແຫຼະ. ນ້ຳທ້ອງໄປປິດໄວ້ກ່ອນໄປ ດຽວຈັ່ງລ້າງອອກ ຈັ່ງນັ້ນ. ລອງແລ້ວ. ໂອ້ຍ ມີແຮງລະ ເອີ ເປັນກາງນີ້ບັດນີ້ ເລື່ອງມາ ເອີ. ອັນແລກລູກຄ້າເລື່ອງມາກເດ້ພີ່ນ້ອງ. ລູກຄ້າເລື່ອງມາກ. ເອົານ້ຳໃຫ້ນ້ອງໜ່ອຍ ນ້ຳໃຫ້ນ້ອງໜ່ອຍ ທ້ອງ ທ້ອງ. ທ້ອງເອົາໃຫ້ ທ້ອງເອົາໃຫ້. ທ້ອງເອົາໃຫ້ນ້ອງ ບໍລິການນ້ອງກ່ອນ ພໍເດ້ ພໍແລ້ວ ກ່ອນບັດນີ້. ໂອ້ຍ ຄັກໄປໝົດເລີຍ ມີແຮງແລ້ວ ບໍ່ໄດ້ເຈັບຫົວແລ້ວບັດນີ້ ດຽວກູສະໃຫ້ມຶງ. ໂຕະ ໂຕະ ນ້ຳໂຕະ. ສະເອງກໍໄດ້. ເອົາມັນນະ. ເອົາຕົວນີ້ສະເອງ. ເອົາໄປໃຫ້ມັນ. ເຈົ້າເປັນຊ່າງມາກ່ອນເປັນຊ່າງນ້ອຍ. ເອົາ ເປັນຊ່າງເສີມສວຍຢູ່ປະເທດໄທຄ່ະເນາະ ເຈົ້າໄດ້ວັນລະ 400 ເນາະ ຊາວພຸ້ນໄດ໋ ສະໄໝຕັ້ງແຕ່ຄ່າແຮງວັນລະ 100 ຂ້ອຍຫາໄດ້ 400 ຂ້ອຍເປັນຊ່າງ. ຖາມຜົວຂ້ອຍນະ. ມາ ມາ ເອົາອີກ. ໄປເປີດນ້ຳ ໄປເປີດນ້ຳ. ເປີດນ້ຳນີ້ ເປີດນີ້. ສາມ ຢູ່ໃນຫູລະນະ. ນ້ຳເຮົາເປັນແຮງແລ້ວ ເບົາແລ້ວ ນ້ຳ ອາກາດມັນໜາວເນາະ ເອີ ໃສ່ເຂົ້າເຕັມໃຫ້ເນາະ. ເຮົາຮູ້ ເຮົາຂາຍນຳດົນຫຼາຍເດືອນ ຫຼາຍຄ້າ ຫຼາຍເດືອນເນາະ ຄົນເນາະ ເຂົາກໍຫຼາຍລູກຄ້າເນາະ. ເອົາໄດ້ຄົບ ເອົາໄດ້ ເອົາມາໄດ້ ໄດ້ ຍັງ ໄປເອົາໄດ້ມາ. ເປັດ ເປັດບັດນີ້ເນາະ. ເປົ່າຢູ່ພີ້ແຫຼະ ໝົດນ້ຳແດ່ ໝົດເລີຍບັດນີ້ ຈະບໍ່ເປືອງນ້ຳເນາະ. ລອບສາມໂອເຄ ບັດນີ້ລ້າງອອກ ຂວດໄດ້ ບັດນີ້ຈະແລ້ວ. ມັນມີເສື້ອຮອງຢູ່ເນາະ ຄົນເນາະ. ຄັນເລັບມືຂ້ອຍນີ້ຄັກຂະໜາດເລີຍພີ່ນ້ອງເອີຍ ໃສ່ເຈົ້າໃສ່ຍາວ. ໄປຊາຢູ່ໃນຮ້ານລາວ ລາວກໍ ເອີ ຫຼອກໆ ໄປໄດ້ ຂ້ອຍກໍລັກແທ້ເຂົາເລືອກຫົວ ທາງລາວລີດຄັກນະ. ນີ້ລາວມັກເນາະ. ລາວລີດຄັກໆ ລາວລີດນະ. ອັດສະນະ ບໍ່ປານໃດ ເຂົາເວົ້າຄວາມຈິງ ຄັນລີດນີ້ແມ່ນວ່າມີຄົນຍົກໃຫ້ລາວເລີຍ ຄັນທີ່ລາວລີດໃຫ້ລາວ ເອີ ການນີ້ແຫຼະຄັບ. ງອນ ງອນ ຕະຫຼອດງອນ. ລອງໃສ່ເບິ່ງ ຮັດລູກຄ້າມາແລ້ວ. ທອງເອີຍ ທອງ ຫ້ອງນາງທອງມາໄວ້ ນາງທອງ ທອງ ປີ້ງລູກຊີ້ນ ທອດປີກໄກ່ ທອງເອີຍ ໄຂ່ລວກ ປີ້ງໄສ້ກອກ ທອງລະໄປໃສ ໄສ້ກອກໝົດ ບໍ່ ອີທອງມັນໄປໃສ? ບອນ ຫ້ອງອີທອງ ຫຼືວ່າບອນ ເອົາຫຍັງ? ຫ້ອງໄສ້ກອກມັນບໍ່ໄດ້ ມີ ມີໄກ່ໜຶ້ງ ມີໄກ່ ມີ ໄຂ່ລວກ ໄຂ່ລວກ ລາວຢາກໄດ້ໄຂ່ໜຶ້ງ ທາງແບງເນາະ ໄຂ່ໜຶ້ງ ທາງແບງພຸ້ນລະໄຂ່ໜຶ້ງ ແຕ່ໄຂ່ລວກເນາະ ເອົາໄດ້ອີກເນາະ ໃຊ່ລະນ້ອງນະ ສາວບອນ ມີໄຂ່ລວກ ໄຂ່ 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 ມີໄຂ່ໜຶ້ງ ໄຂ່ນົກກະທາ ໄຂ່ນົກກະທານະ ມັນບໍ່ໄດ້ຂາຍ ເອົາມາແລ້ວມັນຫຼຸດໄປ ມັນຫຼຸດ ເອົາມາແຕ່ໜຶ້ງເນາະ ບໍ່ເອົາມາໜຶ້ງ ໄຂ່ນົກກະທາ ມັນບໍ່ໄດ້ຂາຍ. ມາບັດນີ້ກໍຄ່ຳມືດແລ້ວພີ່ນ້ອງເອີຍ ຫຼັງຈາກເສີມສວຍແມ່ເຖົ້ານ້ອຍແລ້ວ ແລ້ວກໍຊິລາຄລິບພີ່ນ້ອງ. ເອົາ ຄລິບນີ້ກໍລາແລ້ວພີ່ນ້ອງ ພໍ້ກັນຄລິບໜ້າ. ມື້ອື່ນນີ້ກໍຊິລົງຕະຫຼາດແຕ່ເຊົ້າເນາະ ໝັກໆ ແລ້ວກໍເອົາອອກມາທອດເລີຍພີ່ນ້ອງ ບໍ່ຕ້ອງສຽບ ບໍ່ຕ້ອງສຽບອັນອີກເນາະ ມີແຕ່ເຮົາເອົາມາທອດຂາຍໂລດພີ່ນ້ອງເອີຍ. ຕູດໄກ່ ປີກໄກ່ເຮົາ ມີແຕ່ໄປຊື້ນ້ຳມັນກັບແປ້ງພີ່ນ້ອງ ມື້ອື່ນມາເອົາໄວ້ທອດ. ຊິໝົດແລ້ວເດີພີ່ນ້ອງເອີຍ ຂອບມົກຂອບໃຈໂອນນຳເນາະພີ່ນ້ອງ. ໂອນເພິ່ນອຸດໜູນຂ້ອຍກະ 100 ບາດ 110 ບາດພີ່ນ້ອງເອີຍ ເອື້ອຍຂ້ອຍອຸດໜູນເທົ່າໃດ ສະເພາະເອື້ອຍເດີພີ່ນ້ອງເດີ ສະເພາະໂອນເນາະພີ່ນ້ອງ. ແລ້ວກະລູກຄ້າສັນຈອນໄປມາແດ່ ກະມີອໍເດີຈາກຜູ້ຫຼັກຜູ້ໃຫຍ່ ກະມີແຕ່ມື້ອື່ນພຸ້ນແຫຼະຈຶ່ງຈັດພີ່ນ້ອງເອີຍ. ຈັ່ງຊິຈັດ ພາກັນຈັດກິນເນາະພີ່ນ້ອງເນາະ ເພາະວ່າມັນ ຂອງໂອນມັນກະຍັງບໍ່ຫຼາຍ ມັນບໍ່ຄົບໃນຈຳນວນອໍເດີ ກະລໍເປັນມື້ອື່ນ. ຂອງພໍ່ຫວັນກະມີອໍເດີເຂົ້າມາ ເພິ່ນກະເອົາໄປຂາຍໃຫ້ເພິ່ນກ່ອນຫັ້ນນະ ມື້ອື່ນເຮົາຈຶ່ງພາກັນຈັດ ພາກັນກິນພີ່ນ້ອງເອີຍ. ເອົ້າ ສອງຄົນນີ້ເວົ້າຫຍັງກັນ ລົມຫຍັງກັນ. ເອົ້າ ລາແຫຼະພີ່ນ້ອງເອີຍ ຄລິບນີ້ກໍໄດ້ ພໍ້ກັນຄລິບໜ້າຈ້າ ນ້ອງທອງ ນ້ອງບອນ ນ້ອງບອນ.